ເປັນຜູ້ຍິງຂ້ອນຂ້າງຈະເສຍປຽບຜູ້ຊາຍ. ເວລາຮັກໃຜກໍທຸ່ມເທໄປໝົດທັງຫົວໃຈ, ຈົນບາງເທື່ອຄວາມຮັກຈິງຂອງເຮົາກໍຍ້ອນກັບມາທຳຮ້າຍເຮົາໄດ້ເຊັ່ນກັນ. ໂດຍສະເພາະຄົນທີ່ຄົບເຮົາໄວ້ເພື່ອເລືອກເທົ່ານັ້ນ, ຖ້າເຂົາມີລັກສະນະແບບນີ້, ຕີໂຕອອກຫ່າງໃຫ້ໄວທີ່ສຸດ. ເພາະອາດຈະເສຍໃຈໃນທີ່ສຸດ. ຜູ້ຊາຍທີ່ຄົບໄວ້ເພື່ອເລືອກ, ຢາກມາກະມາ, ຢາກໄປກະໄປ, ຢາກມາຕອນໃດກະບໍ່ບອກໃຫ້ຮູ້ລ່ວງໜ້າ, ຫຼືເວລາໄປໃສມາໃສກະບໍ່ບອກໃຫ້ຮູ້ລ່ວງໜ້າເຊັ່ນກັນ. ແລະເມື່ອກັບມາກະເຮັດແບບບໍ່ມີຫຍັງເກີດຂຶ້ນ. ຄວາມສຳພັນບໍ່ຄືບໜ້າ, ເຮັດໃຫ້ຮູ້ສຶກວ່າ ຄວາມສຳພັນບໍ່ພັດທະນາໄປໃນທາງທີ່ດີຂຶ້ນເລີຍ. ບໍ່ມີຖານະທີ່ຊັດເຈນວ່າເຈົ້າເປັນຫຍັງກັບເຂົາ. ຄົບກັນມາໄດ້ຊ່ວງໜຶ່ງແລ້ວ, ແຕ່ກໍຍັງບໍ່ເປີດໂຕວ່າເປັນແຟນກັບເຈົ້າ. ເຊິ່ງສິ່ງເຫຼົ່ານີ້ສາມາດຢືນຢັນໄດ້ວ່າ ເຂົາບໍ່ໄດ້ຈິງໃຈກັບເຈົ້າແຕ່ຕົ້ນ, ບໍ່ໃສ່ໃຈເທົ່າທີ່ຄວນ, ມື້ສຳຄັນກໍລືມ, ຜິດນັດຕະຫຼອດ, ບໍ່ຄ່ອຍມີເຊີໄພ ຫຼືເຮັດໃຫ້ປະຫຼາດໃຈຫຍັງເລີຍ. ບາງທີອາດເຮັດຫຍັງແບບບໍ່ເຕັມໃຈ, ບາງເທື່ອເຮັດໃຫ້ເຫັນວ່າເຂົາບໍ່ໄດ້ສົນໃຈເຈົ້າເທົ່າທີ່ຄວນ ຫຼືຄວນຈະເປັນ. ນັ້ນສະແດງວ່າມີເປີເຊັນສູງທີ່ເຂົາຈະຄົບເຈົ້າເປັນພຽງຕົວເລືອກເທົ່ານັ້ນ, ບໍ່ມີຄວາມສະເໝີຕົ້ນສະເໝີປາຍ. ແລກໆທີ່ຄົບກັນ ດີໄປໝົດ, ອິນເລີບໄປໝົດທຸກຢ່າງ, ແຕ່ເມື່ອເວລາຜ່ານໄປຊ່ວງໄລຍະໜຶ່ງ, ເຈົ້າສຳຜັດໄດ້ເຂົາບໍ່ຄືເກົ່າ, ທັງການກະທຳ ແລະ ຄຳເວົ້າ, ເຊິ່ງໝາຍເຖິງເຂົາບໍ່ໃຫ້ກຽດແລ້ວ, ຕ້ອງຖອຍອອກມາໃຫ້ໄວເລີຍ. ຢ່າປ່ອຍໃຫ້ເຂົາທຳຮ້າຍເຈົ້າໄປຫຼາຍກວ່ານີ້. ຫວງມືຖືເປັນພິເສດ, ຈົນບາງເທື່ອບໍ່ສາມາດເຂົ້າໃກ້ ຫຼືຢືມໃຊ້ໄດ້ເລີຍ, ອາດຈະເກັບຄວາມລັບບາງຢ່າງໄວ້ຢູ່. ການທີ່ເຂົາບໍ່ໄວ້ໃຈເຈົ້າ, ບໍ່ເປີດເຜີຍກັບເຈົ້າ, ນັ້ນສະແດງວ່າເຂົາບໍ່ໄດ້ຈິງໃຈກັບເຈົ້າເລີຍ. ນີ້ຄືລັກສະນະຜູ້ຊາຍທີ່ຄົບເພື່ອເລືອກ. ຖ້າເຈີຄົນແບບນີ້, ປີກໂຕອອກຫ່າງໄດ້ເລີຍ. ຢ່າເຮັດໃຫ້ເຂົາໄດ້ໃຈ ແລະ ທຳຮ້າຍເຈົ້າອີກເລີຍ.